ໃນວັນທີ 29 ພຶດສະພາ 2026 ນີ້, ຄະນະຜູ້ແທນກອງປະຊຸມສຳມະນາລະດັບພາກພື້ນອາຊີປາຊີຟິກ ສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ ໄດ້ລົງເຄື່ອນໄຫວຢ້ຽມຢາມຢູ່ພາກສະໜາມ ແລະ ຕິດຕາມການທຳລາຍລະເບີດບໍ່ທັນແຕກ ເມືອງກາສີ ແຂວງວຽງຈັນ. ນຳພາຄະນະໂດຍທ່ານ ເພັດສະໝອນ ແກ້ວວົງວິຈິດ ຮອງຫົວໜ້າກົມອົງການຈັດຕັ້ງສາກົນ ກະຊວງການຕ່າງປະເທດ ພ້ອມດ້ວຍຄະນະຜູ້ແທນກອງປະຊຸມສຳມະນາລະດັບພາກພື້ນອາຊີປາຊີຟິກ ສົນທິສັນຍາວ່າດ້ວຍການເກືອດຫ້າມລະເບີດລູກຫວ່ານ. ມີການນຳຂັ້ນເມືອງ, ກະຊວງ, ອົງການ ແລະ ພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ການລົງເຄື່ອນໄຫວພາກສະໜາມຂອງຄະນະໃນຄັ້ງນີ້ ກໍເພື່ອເຫັນໄດ້ເຖິງສະພາບການຕົວຈິງຢູ່ພາກສະໜາມຂອງກອງກວດກູ້ລະເບີດເພື່ອມະນຸດສະທຳ ພາຍໃຕ້ສູນແກ້ໄຂບັນຫາລະເບີດບໍ່ທັນແຕກ ແລະ ບັນເທົາໄພພິບັດຂອງສູນ 523 ກະຊວງປ້ອງກັນປະເທດ ທີ່ປະຕິບັດໜ້າທີ່ຢູ່ບ້ານຫົວເມືອງ, ເມືອງກາສີ ແຂວງວຽງຈັນ ເພື່ອໃຫ້ຜູ້ເຂົ້າຮ່ວມໄດ້ເຫັນສະພາບຄວາມເປັນຈິງຂອງການຕົກຄ້າງລະເບີດທີ່ບໍ່ທັນແຕກ ຢູ່ໃນພື້ນທີ່ຕ່າງໆຂອງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ຂັ້ນຕອນການສຳຫຼວດພື້ນທີ່, ການເກັບກູ້ ແລະ ການທຳລາຍລະເບີດທີ່ຄົ້ນພົບ, ລວມທັງໂຄສະນາສຶກສາອົບຮົມຄວາມສ່ຽງໄພຈາກລະເບີດບໍ່ທັນແຕກ ແລະ ການມີສ່ວນຮ່ວມຂອງຊຸມຊົນໃນການແກ້ໄຂບັນຫາດັ່ງກ່າວ.